ສະບາຍດີ All New Chevrolet Colorado ກັບຂ້າພະເຈົ້າ ໂຈ ເອເວັນເຈີ. ມື້ນີ້ຂ້າພະເຈົ້າຈະຂໍນຳສະເໜີຈຸດແຕກຕ່າງຂອງ All New Chevrolet Colorado ທີ່ມີຄວາມແຕກຕ່າງຈາກລົດກະບະໃນຄລາສດຽວກັນ, ເຊິ່ງມີຫຼາຍໆຈຸດນຳກັນ. ແຕ່ວ່າມື້ນີ້ເຮົາຊິເວົ້າເຖິງການອອກແບບ. ການອອກແບບຂອງ All New Chevrolet Colorado ນອກຈາກຈະມີຄວາມຫຼູຫຼາ ແລະ ສວຍງາມແລ້ວ, ຍັງຖືກຫຼັກດ້ານຂອງອາກາດພົນລະສາດນຳອີກ. ເລີ່ມຈາກຕາໄຟໜ້າທີ່ມີຄວາມຫຼູຫຼາ, ຍັງມີການຫຼຸດແຮງປະທະ ຫຼືວ່າກົດດັນຂອງອາກາດ, ບວກກັບແຜ່ນດັກລົມດ້ານລຸ່ມ ແລະ ກະການອອກແບບກະຈັງໜ້າໃໝ່ ເຮັດໃຫ້ລົດດັ່ງກ່າວຫຼຸດແຮງປະທະຂອງອາກາດໄດ້ເຖິງ 12%. ນອກຈາກນີ້ແລ້ວ ຍັງມີການຫຼຸດແຮງສຽງດັງ ຫຼືວ່າຄວາມດັງໃນຫ້ອງຜູ້ໂດຍສານ, ເລີ່ມຈາກຊີ້ນແວ່ນບັງລົມໜ້າໃໝ່ ແລະ ຫຼຸດຊ່ອງວ່າງລະຫວ່າງແວ່ນບັງລົມໜ້າກັບຄິ້ວຫຼັງຄາ, ເຊິ່ງເປັນຕົ້ນເຫດຂອງສຽງດັງໃນຫ້ອງຜູ້ໂດຍສານ. ໃນສ່ວນແວ່ນປະຕູທັງສີ່ບານຊິໜາຂຶ້ນກວ່າເກົ່າ 10% ແລະ ຂອບຄິ້ວທັງສີ່ບານຈະເຫັນວ່າຈະມີຄວາມໜາ ແລະ ໃຫຍ່ຂຶ້ນ. ທັງເບິດນີ້ຊິມີການຫຼຸດແຮງສຽງດັງໃນຫ້ອງຜູ້ໂດຍສານຈາກລຸ້ນເກົ່າໄດ້ເຖິງ 8% ນັ້ນເອງ. ນັ້ນຄືຄວາມແຕກຕ່າງຂອງ All New Chevrolet Colorado ທີ່ມີຄວາມແຕກຕ່າງຈາກລົດກະບະໃນຄລາສດຽວກັນ. ເຊິ່ງທ່ານສາມາດສອບຖາມຂໍ້ມູນເພີ່ມເຕີມໄດ້ທີ່ Chevrolet ລາວເຕ້ 2 ນະຄອນຫຼວງວຽງຈັນ ແລະ Chevrolet ລາວສາຂາປາກເຊ. ສະບາຍດີ. Find new roads. Chevrolet.